ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ອັນເປັນທຸງໄຊໃນບໍວອນພະພຸດທະສາສະໜາ. ຂໍນ້ອມຖວາຍຄວາມເຄົາລົບແດ່ພະອາຈານ ປູຫຼ້າ ກິນວນ ເຊິ່ງເປັນເຈົ້າອະທິການວັດບ້ານມິດສຳພັນ. ຂໍນ້ອມນະມັດສະການ ພະເຖລານຸເຖລະ ແລະ ຂໍຈະເລີນພອນມາຍັງຍາດໂຍມສາທຸຊົນທີ່ໄດ້ມີເຈດຕະນາ ມີສັດທາ ມາໃສ່ບາດຢາດນ້ຳໃນມື້ນີ້. ຖືວ່າມື້ນີ້ກໍເປັນມື້ແຮມ 15 ຄ່ຳ ເດືອນ 8 ກົງກັບມື້ວັນສຸກ ພ.ສ. 2568 ເຊິ່ງເປັນມື້ທີ່ບັນຍາກາດ ຫຼືວ່າທ້ອງຟ້າອາກາດບໍ່ຄ່ອຍແຈ່ມໃສ ຫຼືມີຄວາມມືດຄຶ້ມ. ແຕ່ໃນຈິດໃນໃຈຂອງຍາດໂຍມ ຜູ້ທີ່ມີສັດທາມາວັດມາວາໃນມື້ນີ້ ລ້ວນແລ້ວແຕ່ເປັນຜູ້ທີ່ມີຈິດໃຈແຈ່ມໃສ, ຈິດໃຈດີງາມ, ມີຄວາມສັດທາຕໍ່ພະພຸດທະສາສະໜາ. ອາດຕະມາຈະໄດ້ມາສະແດງພະສັດທຳມະເທສະໜາ ຕາມຫຼັກທຳຄຳສອນທີ່ອົງພະສຳມາສຳພຸດທະເຈົ້າໄດ້ຕັດໄວ້ດີແລ້ວ, ເຊິ່ງຫຼັກທຳທີ່ຈະນຳມາບັນລະຍາຍ ຫຼືວ່າສາທະຍາຍໃນມື້ນີ້ ກໍແມ່ນ ຫຼັກທຳທີ່ກ່ຽວກັບບຸກຄົນອາພັບແປດປະເພດ. ບຸກຄົນອາພັບແປດປະເພດໃນໂລກນີ້ທີ່ພະພຸດທະເຈົ້າໄດ້ຕັດເທສະໜາໄວ້. ບຸກຄົນທີ່ອາພັບໃນໂລກນີ້ມີຢູ່ແປດປະເພດ ຄືບຸກຄົນອາພັບປະເພດທີໜຶ່ງ ຫຼືວ່າສັດອາພັບປະເພດທີໜຶ່ງນີ້ ເພິ່ນວ່າ ເມື່ອສະໄໝພະພຸດທະເຈົ້າເກີດຂຶ້ນໃນໂລກ, ຕັດສະຮູ້ໂດຍຊອບ, ສະແດງທຳໂດຍປະລິຍາຍ, ບຸກຄົນເຫຼົ່ານີ້, ສັດເຫຼົ່ານີ້ໄປເກີດໃນນະລົກ. ເກີດໃນນະລົກນີ້ ເພິ່ນວ່າຟັງທຳໄດ້ບໍ່? ຟັງທຳຟັງເທດໄດ້ບໍ່? ເກີດໃນນະລົກ. ຮັກສາສິນໄດ້ບໍ່? ໃຫ້ທານໄດ້ບໍ່? ບໍ່ໄດ້. ສະນັ້ນແຫຼະ ພະພຸດທະເຈົ້າຈຶ່ງຕັດວ່າ ຜູ້ທີ່ເກີດໃນນະລົກນີ້ ຖືວ່າເປັນຜູ້ທີ່ອາພັບປະເພດທີໜຶ່ງ. ປະເພດທີສອງ ບາດນີ້ ບຸກຄົນອາພັບປະເພດທີສອງນີ້ ເພິ່ນວ່າ ໃນສະໄໝນັ້ນແລ ພະຜູ້ມີພະພາກເຈົ້າເກີດຂຶ້ນໃນໂລກ, ຕັດສະຮູ້ໂດຍຊອບ, ສະແດງທຳໂດຍປະລິຍາຍ, ແຕ່ບຸກຄົນຫຼືສັດເຫຼົ່ານັ້ນ ໄປເກີດເປັນສັດເດຍລະສານ. ໄປເກີດເປັນສັດເດຍລະສານ. ເຂົ້າໃຈເນາະ ສັດເດຍລະສານ ນັບແຕ່ງົວ ຄວາຍ ໝູ ໝາ ເປັດ ໄກ່ ຍຸງ ຫຍັງຕ່າງໆ ແມ່ນເບິດ. ສັດນີ້ຟັງທຳຮູ້ເລື່ອງບໍ່? ໃຫ້ທານໄດ້ບໍ່? ຮັກສາສິນໄດ້ບໍ່? ບໍ່ໄດ້ ບໍ່ເປັນ. ຕົວຢ່າງຄືຍຸງນີ້ເນາະ, ເຮົາມານັ່ງຟັງເທດໃນມື້ນີ້ ບາງທີອາດຊິຖືກຍຸງກັດຍຸງຂົບ, ມັນອາດຊິຟັງ, ມັນອາດຊິເຄີຍຟັງ, ແຕ່ມັນບໍ່ຮູ້ເລື່ອງ, ມັນບໍ່ເຂົ້າໃຈ, ມັນບໍ່ເຂົ້າໃຈໃນອັດຖະ, ບໍ່ເຂົ້າໃຈໃນພະຍັນຊະນະ ທີ່ຄູບາອາຈານໄດ້ເທດ, ໄດ້ເທສະໜາໄວ້, ບັນຍາຍໄວ້. ສະນັ້ນແຫຼະ ເພິ່ນວ່າການເກີດເປັນສັດນີ້ ແມ່ນຈັດເປັນ ຜູ້ທີ່ອາພັບປະເພດທີສອງ ທີ່ອົງພະສຳມາສຳພຸດທະເຈົ້າຂອງພວກເຮົາໄດ້ຕັດໄວ້. ບາດນີ້ຕໍ່ມາ ບາດນີ້ ບຸກຄົນ ຫຼືວ່າຜູ້ອາພັບປະເພດທີສາມນີ້ ເພິ່ນວ່າ ໃນສະໄໝທີ່ພະຜູ້ມີພະພາກເຈົ້າເກີດຂຶ້ນໃນໂລກ, ຕັດສະຮູ້ໂດຍຊອບ, ສະແດງທຳໂດຍປະລິຍາຍ, ບຸກຄົນ ຫຼືວ່າສັດເຫຼົ່ານັ້ນ ໄປເກີດເປັນຜີເປດ, ໄປເກີດເປັນຜີເປດ ຫຼືວ່າຜີເຜດ. ເກີດເປັນຜີເປດນີ້ ຟັງທຳໄດ້ບໍ່? ໃຫ້ທານໄດ້ບໍ່? ຮັກສາສິນໄດ້ບໍ່? ບໍ່ໄດ້. ເກີດເປັນຜີເປດນີ້ ເພິ່ນວ່າມີແຕ່ລໍຖ້າ, ລໍຖ້າຮັບສ່ວນບຸນນຳຜູ້ທີ່ຈະອຸທິດໃຫ້, ໂດຍສະເພາະຄືຍາດໂຍມທີ່ໄດ້ມາໃສ່ບາດຢາດນ້ຳ ມາສ້າງນ້ຳກະທຳບຸນ ຈະໄດ້ອຸທິດບຸນກຸສົນ ຕັ້ງຈິດອະທິຖານແຜ່ບຸນແຜ່ກຸສົນໃຫ້ແກ່ສັບພະສັດທັງຫຼາຍ ຫຼືວ່າຜີເປດ ເພິ່ນຈຶ່ງຈະໄດ້ຮັບນຳເຮົາ. ແຕ່ເພິ່ນບໍ່ສາມາດໃຫ້ທານ, ບໍ່ສາມາດຮັກສາສິນ ແລະກະບໍ່ສາມາດຟັງເທດຟັງທຳໄດ້. ມີແຕ່ລໍຖ້າຮັບສ່ວນບຸນຢ່າງດຽວ. ສະນັ້ນເດ ອັນນີ້ພະພຸດທະເຈົ້າຈຶ່ງໄດ້ຕັດວ່າເປັນຜູ້ທີ່ອາພັບປະເພດທີສາມ. ບາດນີ້ຕໍ່ມາ ບາດນີ້ ບຸກຄົນ ຫຼືວ່າຜູ້ທີ່ອາພັບອັນທີສີ່ ຫຼືວ່າປະເພດທີສີ່ນີ້ ເພິ່ນວ່າໃນສະໄໝທີ່ພະພຸດທະເຈົ້າເກີດຂຶ້ນໃນໂລກ ຕັດສະຮູ້ໂດຍຊອບ ສະແດງທຳໂດຍປະລິຍາຍ, ແຕ່ບຸກຄົນ ຫຼືວ່າສັດເຫຼົ່ານັ້ນໄປເກີດເປັນເທວະດາ. ເປັນຫຍັງໄປເກີດເປັນເທວະດາຈຶ່ງອາພັບບາດນີ້? ໄປເກີດເປັນເທວະດາ, ແຕ່ເປັນເທວະດາທີ່ມີອາຍຸຍືນ, ເປັນເທວະດາທີ່ມີຄວາມເຫັນຜິດ, ເປັນເທວະດາທີ່ມີມິດສາທິດຖິ ເພິ່ນວ່າ. ໝາຍຄວາມວ່າເປັນເທວະດາທີ່ມີຄວາມເຫັນຜິດ, ເປັນເທວະດາອາພັບ. ສະນັ້ນ ການເກີດເປັນເທວະດາທີ່ມີອາຍຸຍືນນີ້ ຫຼືວ່າເອີ້ນວ່າເປັນປຸຖຸຊົນ. ປຸຖຸຊົນນີ້ແປວ່າຜູ້ທີ່ຍັງມີຄວາມໜາ, ຜູ້ທີ່ມີຍັງກິເລດຕັນຫາໜາບັງໜ້າຢູ່. ສະນັ້ນ ບໍ່ໝາຍຄວາມວ່າເທວະດານີ້ຊິດີໄປໝົດເດ້. ບາງຈຳພວກກໍຍັງມີເທວະດາທີ່ອາພັບຄືກັນ. ສະນັ້ນ ການເກີດເປັນເທວະດາກໍຍັງອາພັບ. ບາດນີ້ບຸກຄົນ ຫຼືວ່າຜູ້ອາພັບປະເພດທີຫ້າ, ປະເພດທີຫ້າແລ້ວເນາະ. ບຸກຄົນ ຫຼືວ່າເທວະດາ ຫຼືວ່າບຸກຄົນ ຫຼືວ່າສັດຜູ້ທີ່ອາພັບປະເພດທີຫ້ານີ້ ເພິ່ນວ່າ ໃນສະໄໝນັ້ນແລ ພະຜູ້ມີພະພາກເຈົ້າເກີດຂຶ້ນໃນໂລກ, ຕັດສະຮູ້ໂດຍຊອບ, ສະແດງທຳໂດຍປະລິຍາຍ, ແຕ່ບຸກຄົນເຫຼົ່ານັ້ນໄປເກີດເປັນມະນຸດ. ບາດນີ້ໄປເກີດເປັນມະນຸດ ເປັນຫຍັງຈຶ່ງວ່າອາພັບບາດນີ້? ໄປເກີດເປັນມະນຸດ, ແຕ່ວ່າການເກີດເປັນມະນຸດຂອງເຂົາເຈົ້ານັ້ນ ພັດໄປເກີດຢູ່ໃນທີ່ທຸລະກັນດານ, ທີ່ຊົນນະບົດ, ເຊິ່ງເກີດໃນທີ່ນັ້ນ ບຸກຄົນນັ້ນບໍ່ຮູ້ດີບໍ່ຮູ້ຊົ່ວ ແລະ ໃນທີ່ນັ້ນບໍ່ມີພິກຂຸ ພິກຂຸນີ ໄປສັນຈອນບິນທະບາດ ຫຼືວ່າສັນຈອນສະແດງທຳໃຫ້ແກ່ເຂົາ ຫຼືເອີ້ນວ່າບໍ່ມີພະພຸດທະສາສະໜາ, ບໍ່ມີວັດວາອາຮາມໃນເຂດທີ່ນັ້ນ. ສະນັ້ນແຫຼະ ບຸກຄົນເຫຼົ່ານັ້ນຈະບໍ່ມີໂອກາດໄດ້ເຫັນພະຜູ້ມີພະພາກເຈົ້າ, ບໍ່ມີໂອກາດໄດ້ຟັງທຳ, ບໍ່ມີໂອກາດໄດ້ໃຫ້ທານ ແລະ ບໍ່ມີໂອກາດໄດ້ຮັກສາສິນ. ສະນັ້ນ ເຖິງແມ່ນວ່າຈະເກີດເປັນມະນຸດຢູ່, ເກີດເປັນຄົນຢູ່ກໍຕາມ, ແຕ່ບໍ່ໄດ້ພົບພໍ້ພະພຸດທະສາສະໜາ, ຈຶ່ງຖືວ່າເປັນບຸກຄົນທີ່ອາພັບປະເພດທີຫ້າ. ບຸກຄົນອາພັບປະເພດທີຫ້າ. ເອົາ ບາດນີ້ມາທວນຄືນເນາະ. ປະເພດທີໜຶ່ງນີ້ແມ່ນເກີດຢູ່ໃສ? ຜູ້ທີ່ອາປັບປະເພດທີໜຶ່ງແມ່ນເກີດຢູ່ໃນນະລົກ. ປະເພດທີສອງເດ ເກີດເປັນ